ກາບສະບາຍດີພີ່ນ້ອງທາງຝັ່ງລາວ, ກາບສະຫວັດດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຄູ່ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງສາອີກແລ້ວເນາະ. ຕອນນີ້ທາງແມ່ເພິ່ນກະເປັນຜູ້ຫຍິບຖ່ານເນາະ, ທາງອ້າຍທົງກະໄປຕັດຟືນໃຫ້ທາງແມ່ເນາະ, ເພາະວ່າທາງແມ່ເພິ່ນກະໄປດຳນາ ເພິ່ນກະເຈັບແຂ້ງເຈັບຂາເນາະ, ກະເລີຍໃຫ້ທາງແມ່ເພິ່ນເຮັດຫຍິບຖ່ານໃຫ້ເນາະ. ທາງອ້າຍທົງເພິ່ນກະເລີຍໄປຕັດຟືນໃຫ້ແມ່. ອັນນີ້ກະຄືຟືນອ້າຍທົງກອງທີສອງເນາະ, ແຕ່ກະຍັງບໍ່ໄດ້ກອງເນາະ, ເພາະວ່າໄປດຳນາມື້ນະ ທາງອ້າຍທົງເພິ່ນກະມາແລ້ວກະພັກຜ່ອນເນາະ, ແລ້ວກະຕື່ນເຊົ້າມາແລ້ວກະຂວດຖ່ານເນາະ. ໂອ້ ມັນຍັງບໍ່ມີໄມ້ນ້ອຍເນາະ, ເຮົາຕ້ອງໄປຕັດໄມ້ນ້ອຍມາເນາະ. ໂອ້ ທາງອ້າຍທົງກັບນ້ອງລິນອອກມາ. ອ້າວ ສະບາຍດີ. ສະບາຍດີ. ສະບາຍດີນ້ອງລິນ. ສະບາຍດີ. ເປັນໃດຕັດໄມ້ໃຫຍ່ຂອງແມ່ນະ? ບໍ່ຂາດ ເມື່ອຍ. ເຊົາເມື່ອຍກ່ອນ ເມື່ອຍກະ. ປາດໂທ້ ອີແມ່ຕັດໄມ້ໃຫຍ່ໂພດ. ໂອ້ ກອງຟືນເຮົາເນາະ, ແຕ່ກໍຍັງບໍ່ໄດ້ກອງເນາະ, ຖ້າໄມ້ນ້ອຍພຸ້ນ. ເພິ່ນເຂົ້າໄປຕັດຟືນເນາະ ກັບອ້າຍເພິ່ນ ຕັດຟືນໃຫ້ແມ່. ໄມ້ແມ່ເພິ່ນບັກໃຫຍ່ເນາະ. ໂອ້ ເຮົາເລື່ອຍຈົນມືເຮົາເປັນຊິມັນຊິໂພງແຫຼະ. ໂອ້ ນ້ອງລິນຢູ່ອ້າຍທົງ ໄປເລື່ອຍໄມ້ໃຫ້ແມ່. ໂອ້ ຫຼັງຈາກແລ້ວຂອງເຮົາແລ້ວ ກໍໃຫ້ແມ່ເພິ່ນຫຍິບຖ່ານໃຫ້ເນາະ. ໂອ້ ໝາກສາລີແມ່ເພິ່ນ ປ້າເນາະ ກໍເລີ່ມໃຫຍ່ແລ້ວເນາະ, ເລີ່ມອອກດອກແລ້ວ. ເລີ່ມອອກດອກອອກອີ່ຫຍັງແລ້ວ. ໂອ້ຍ ຍອດງາມໆເລີຍພຸ້ນ. ສວນນ້ອຍໆກະ ໂອ້ ໄປຫາທາງ ອັນນີ້ກໍຄືນາຖ່ານເນາະ. ແມ່ເພິ່ນກໍຫຍິບຢູ່ພຸ້ນແຫຼະ. ໂອ້ ທາງແມ່ເພິ່ນກຳລັງຫຍິບຖ່ານເນາະ. ໂອ້ ທາງແມ່ເພິ່ນຫຍິບຖ່ານ. ອ້າຍທົງເຂົ້າໄປຕັດຟືນໃຫ້ແມ່ ແຕ່ກໍຍັງບໍ່ຂາດເນາະ, ເພາະວ່າຟືນກໍດົນບັກໃຫຍ່ເນາະ, ຟືນແມ່ກໍຕັດຮອດເຄິ່ງໜຶ່ງບໍ່ ອ້າຍທົງ? ຄືໄມ້ນ້ອຍມັນນັ້ນເຕັມ. ເອົາໄມ້ໃຫຍ່ໃສ່ນັ້ນຕິແມ່. ໂດຍເນາະ ທາງນ້ອງທົງກໍມາເປີດຄລິບແທນນ້ອງສາເພິ່ນ ເພິ່ນໄປເບິ່ງປີ້ງໄກ່ ພໍ່ແມ່ພີ່ນ້ອງເອີຍ. ທາງແມ່ເພິ່ນຫຍິບໄດ້ຫຼາຍສອບແລ້ວເນາະ. ດຽວຊິໃຫ້ແມ່ເພິ່ນເປັນຜູ້ໄປຫາຂາຍແຖວນີ້ເນາະ ເພາະວ່າທາງນ້ອງທົງກະຍັງບໍ່ອັນນັ້ນເນາະ ຍັງບໍ່ໄດ້ເຮັດຖ່ານດົນ ແລ້ວກໍເລີຍບໍ່ຮູ້ໝ່ອງຂາຍປານໃດ ຖ່ານກໍໄດ້. ສະບາຍດີທາງແມ່ເພິ່ນເດີ ທົງເພິ່ນສະບາຍດີເດີ. ເອົາ ສະບາຍດີແມ່. ສະບາຍດີ. ແຕ່ວ່າຢູ່ຫຼັກ 8 ນະ ເຂົາຢາກຊື້ເນາະ ຢູ່ຫຼັກ 8 10 ສອບ 10 ສອບ ແຕ່ວ່າທາງນ້ອງທົງນະບໍ່ຮູ້ໝ່ອງເຂົາຢູ່ ພີ່ນ້ອງເອີຍ. ເຮົາຖາມແລ້ວບ່ອນເຂົາຢູ່ ແຕ່ເຮົາບໍ່ມີລົດໄປສົ່ງ. ແມ່ນ ກໍບໍ່ຄ່ອຍຮູ້ປານໃດດອກ ເຮົາຖາມຢູ່ດອກວ່າໝ່ອງຢູ່ ເພິ່ນວ່າຢູ່ຕໍ່ໜ້າຕະຫຼາດໂລກ ແຕ່ວ່າມັນໄກຢູ່. ສະບາຍດີເດີແມ່ FC ເບິດສູ່ຜູ້ສູ່ຄົນ. ແຕ່ມັນໄກເຕີບ. ຢູ່ໃນຫັ້ນເດ້ ເຮືອນໃນດາວນະ ມັນມີແຄມໜອງສາໂດຍນະ. ຈັກວ່າທາງແມ່ເພິ່ນຮູ້ເນາະ ແຕ່ເຮົາບໍ່ມີລົດໄປເສຍຈັ່ງນັ້ນ. ໃຫ້ອີ່ແມ່ໄປສົ່ງໃຫ້. ເອົາໄປຈັ່ງໄປ ເອົາຖ່ານໄປສົ່ງໃຫ້. ອ່ະ ໂອ້ ປ້າ ນ້ອງສາເພິ່ນ. ມື້ນີ້ອາກາດມັນຮ້ອນເນາະ ກໍເລີຍໃສ່ເສື້ອແຂນສັ້ນ ໂສ້ງຂາສັ້ນ ອາກາດຮ້ອນ. ມື້ອື່ນກໍລຸຍກອງຟືນຕໍ່. ນ້ອງສາເພິ່ນຫຍິບນຳຍ່າເນາະ. ຫຍິບເປັນຢູ່ບໍ່ເນາະ? ເບິ່ງເອົາກໍຮູ້ແລ້ວ ເບິ່ງແປັບດຽວກໍຮູ້ແລ້ວ. ອະທິຖານ ເສັດ ຄື ກືອບກ້ອງລົ້ມ. ຕົວນີ້ມັນສູງກວ່າໝູ່ເນາະ. ຕົວໃດສູງ? ວ່າແລ້ວມັນສົ້ນໃຫຍ່ເນາະ ເຈົ້າໃສ່ກະເສັດແມ່ ມັນຊິລົ້ມນະ. ຈັບໄວ້ນາງສາມ ມັນຊິລົ້ມແລ້ວນີ້. ຫຍິບສອບໜຶ່ງກະດົນເຕີບ. ປ້າ ໂທ ສອບນີ້ສູງກວ່າໝູ່ ຄັກຂະໜາດ. ແມ່ລອງໄປເຈົ້າຂາຍແຖວນີ້ລອງເບິ່ງເດີ ເພາະວ່າບໍ່ຢາກໄປໄກປານໃດ ມັນບໍ່ມີລົດແກ່ໄປ. ລໍ້ກໍເຂົາບໍ່ຢາກເອົາ ໃຫ້ເອົາເຂົ້າແຖວທາງຕະຫຼາດໂລກກໍໄດ້ ລົດມັນຫຼາຍ. ເຂັມອັນນີ້ມັນງໍເດ້. ເຂັມເດ້ລະ. ເຂັມມັນເຮັດ. ຫຍິບສາມອັນກໍພໍແລ້ວນະ ດຶງແໜ້ນໆ ແລ້ວກໍອັນນັ້ນ. ເອົາລີໄດ້ ແທງກັບດຶງໄປປະຈຸບຖືກຂາຕົວເອງພັດ. ກະຮຽນໄປເທື່ອລະເລັກເທື່ອລະນ້ອຍຕິເຮົາ. ແມ່ນ. ສອບດຽວອາດຊິດົນແດ່ເດີ ເພາະວ່າມືໃໝ່ເນາະ. ປາ ພໍດີແລ້ວບໍ່ຈັກອັນຖ່ານເຈົ້ານີ້. ຫຶ? ໜ້າຖ່ານເຈົ້າລະພໍດີແລ້ວບໍ່ຈັກ. ຄົງຈະບອກວ່າມັນຫຼາຍເກີນເຈົ້າ. ເອົາ ກໍຫຼາຍອີ່ຫຼີເນາະ ກອງຢູ່ໜຶ່ງ ຄືວ່າບໍ່ກໍຫຼາຍແຫຼະ. ເຂົາເຮັດມາບໍ່ໄດ້ຖົງ ເຂົາກໍແທງທາງຂ້າງ ດຶງໃຫ້ແໜ້ນກ່ອນນະ. ວ່າເພິ່ນອັນນັ້ນຢູ່ໄກແຕ່ວ່າ ຍັງຢູ່ໄກ ອັນເຊືອກອັນນັ້ນແຫຼະ ຈະແທງເຊືອກທາງລຸ່ມມັນນັ້ນແຫຼະ ໄກ ໄກຢູ່. ເອົາ ຮຽນເຮັດເນາະ ດຽວຄ່ອຍໆປັບປຸງໄປ. ກໍບອກໃຫ້ຊື່ໆ ຮອບໜ້າຈັ່ງແປງດີ ໆ. ອັນນີ້ຂ້ອຍແທງໄກເກີນບໍ່ ຂ້ອຍຕ້ອງຢູ່ນີ້. ເອີ ຢູ່ປະມານນັ້ນໄດ້ຢູ່. ໂດຍ ງູມານີ້ເນາະ ບາດນີ້ ຢ້ານເຊືອກມັນບໍ່ພໍ. ງູມານີ້ບໍ່? ເອີ ຫັ້ນແຫຼະ ແທງຫັ້ນແຫຼະ. ຕໍ່ເອົາ ເຊີນ. ສອນເປັນບໍ່ບັດນີ້? ອັນນັ້ນເດ້ ເຮືອນເຂົາອີຫຼ້ານີ້ ເຂົາບໍ່ເອົາບໍ່? ເວລານະ ບໍ່ຮູ້ແລ້ວ. ບໍ່ເຂົາເຈົ້າ ນີ້ບໍ່? ເຮັດກໍບໍ່ຄ່ອຍເປັນປານໃດເນາະ ເຮົາກໍຮຽນເຮັດແຕ່ ດຶງແໜ້ນໆ ໄດ້ ຢ້ານມັນ ເຮົາຫາມາແລ້ວມັນເສຍນະ. ໄດ້ບາດນີ້ບໍ່? ເຈົ້າດຶງເຂົ້າໄປໃກ້ໂພດ ເອົາອອກມາອີກກໍໄດ້. ໂດຍ ເອີ ສອນມືໃໝ່ຕິ. ຂ້າງໆນີ້ເຮັດຈັ່ງໃດ? ເຮັດໄວ້ນັ້ນແຫຼະ. ເຮັດໄວ້ຕອນເຮົາຂຶ້ນມານີ້ ຂຶ້ນຫັ້ນແຫຼະ. ຂາເດີນໄປ. ຮຽບຮ້ອຍ ນ້ອງສາວມັນກໍເປັນຢູ່ເດ້ ຄັນເຮັດມັນກໍເປັນຫັ້ນແຫຼະນີ້. ໂດຍ. ມານີ້ເນາະ. ອງສາວເພິ່ນເກັ່ງຂະໜາດ ຫຍິບຖ່ານຊິເປັນແລ້ວບາດນີ້. ຮຽນໄປນຳອ້າຍຊົງແລ້ວເນາະ ຮຽນໄປນຳແມ່ອ້າຍຊົງ ແລ້ວກໍຫຍິບຈັ່ງໃດແດ່. ມັນກໍຫຼຸດແລ້ວ ປາຍງາມແທ້ວະ. ຈັກໜ້ອຍຊິໄປເລື່ອຍໄມ້ຕໍ່ໄດ໋ນີ້. ຊິໃຫ້ມັນຂາດຊະ ໄມ້ໃຫຍ່ລຳນັ້ນນະ ຍັງເຫຼືອໜ້ອຍດຽວໜຶ່ງ. ພາກັນມາພັກກ່ອນ. ນີ້ກໍຂ້າໄປດຳນາມື້ນັ້ນກໍທ່ຽວກິນໄຂ່ນະ ຕາກແດດ. ຊິພໍຢູ່ບໍ່ເຮີ້ຍ? ຮະ? ຊິພໍຢູ່ບໍ່? ພໍ ມັດຫັ້ນເລີຍກໍໄດ້. ໄດ້ບໍ່? ໄດ້. ເລີຍ ມັດເທິງຫັ້ນເລີຍກໍໄດ້. ຕອດມານີ້ເດ້ ມັດເທິງນີ້ເລີຍ. ແມ່ນ ບໍ່ເປັນຫຍັງດອກ ເພາະວ່າມັນ ວ້າ ຫຍິບງາມແທ້ເດ້ເນາະ ຍອມເລີຍ. ນີ້ ແໜ້ນຄັກ ຢ້ຽມ ຢ້ຽມ. ໂອ້ ນ້ອງສາໄດ້ຈັກສອບແລ້ວເດ້? ຫຍິບໄດ້ຈັກສອບແລ້ວ? ສອງສອບນີ້ ສອງສອບນີ້. ປ້າ ຄືວ່າດົນເຕີບເລີຍ ຫາກໍໄດ້ສອງສອບເນາະ. ໂດຍ ເພິ່ນຮຽນຢູ່ນີ້ແຫຼະເນາະ ເພິ່ນທາງແມ່ເພິ່ນຫຍິບໄວເດ້ ທາງແມ່ເພິ່ນ ແລ້ວທາງແມ່ເພິ່ນ. ນັ້ນແຫຼະ ຜູ້ບໍ່ເປັນກໍຄ່ອຍເຮັດໄປຫັ້ນແຫຼະ ດຽວກໍເປັນເອງ. ເຈັບ ຫຍິບຮອບນີ້ຄືເປັນແບບນີ້ເນາະບາດ. ຮະ? ມ້າງວ່າຊະ. ຢ່າມັນ ບໍ່ເປັນຫຍັງດອກ. ເອົາ ມັນຊິເຂົ້ານີ້ແລ້ວມັນກໍຊິໄຫຼລົງຄືເກົ່າໄດ໋ ເນາະ. ນີ້ມັນແຕກ. ອັນນີ້ອອກເລີຍ. ໂອ້ ເຢັນເດ້ ລົມພັດ ເຢັນໆ. ເຮົາໄປຫາຢູ່ມື້ນະ ກະຊື້ປາດຸກໄປໃຫ້ລາວ. ຖ້າລາວກະຊິຈູດໄດ້ໜ້ອຍທົ່ງເນາະ. ແມ່ນ ຊື້ປາດຸກໄປໃຫ້ລາວມື້ນັ້ນ. ຊື້ 20 ພັນໃຫ້ລາວ. ຮະ? ໄດ້ແຕ່ສາມຕາ. ເອີ ເທົ່າໃດກໍເທົ່ານັ້ນແຫຼະ. ໄດ້ບໍ່ຊະ? ໄດ້. ມັດເລີຍໄດ້. ເຂັມ ຫາເຂັມບໍ່ເຫັນ. ຍາມຫາເຂັມນີ້. ໄປ ບັດນີ້ໃຫ້ອ້າຍທົງຫຍິບຕໍ່ເນາະ. ໂອ້ ຫຍິບໃກ້ຊິແລ້ວແລ້ວເນາະ. ບັດນີ້ໃຫ້ອ້າຍທົງເພິ່ນຫຍິບເນາະ. ອ້າຍທົງ ຂ້ອຍເປີດຄລິບເອົາໄວ້ເດີ. ລົງໄປຖິ້ມໜ້າດ່ານ ເຈັບບໍ່? ບ້ານີ້ນະມຶງ ເບົາຕົງນີ້ສາມສອບ. ອ້າຍທົງ ອີຫຍັງ ອ້າຍທົງກິນນີ້ລົງຖິ້ມໜ້າທ່ານ. ມາແມ່ ແນວໃສ່ແມ່ເຂັມ ເຈົ້າ ດຽວຊິໃສ່ອ້າຍທົງ. ໃຫ້ນ້ອງນ້ອຍໆ ເພື່ອເຂົ້າປີ້ງໃຫ້ເນາະ. ມີເບືອສອບໃນລົດໄຟນີ້. ຮະ? ເຈົ້າຊິກິນນ້ຳບໍ່? ຂ້ອຍເອົາມາແລ້ວ ສາຍສອບນີ້. ຫາຫຍັງໃຫ້ໂທ? ຫາຫຍິບແຕ່ໜ້າງາມໆ. ເນັ້ນໜ້າຕົວນ້ຳຕົກ ຕົວຍາວໆ. ເອົາໃສ່ຕົວໃດ? ໄປເອົາໝອນມາ ໄປໝອນ ເນາະ. ເດີ ເຈົ້າເຫັນນັ້ນໄວ້ເດີ ເຂັມນະ ໃສ່ເສື້ອຜ້າເອົາໄວ້ຍັງເຫ່ຍ. ອ້າຍທົງເອົາສອກສາຍມາໃຫ້ແມ່ທາງ. ເອົາຖ່ານມາໃສ່ ໃສ່ເສື້ອເອົານະ ແລ້ວກໍເອັດລາດເອົາກໍໄດ້. ຍາມເຮົາຢາກ ເຮົາຊິເຮັດກິນ. ຢອກມາ ຢອກມາ ຢ່າຊິຫຼິ້ນຂອງກູມາ. ຂ້ອຍຫຼິ້ນເກມຫຼິ້ນຊ່ອງນີ້ ຂອງເຊຍຂອງເຊຍຂອງກູແລ້ວຫັ້ນ. ເຮົາກໍຊິມາດຶງມານີ້ແຫຼະ. ມາ ມາ ຊ່ອຍຊັບ. ປ້າໂທ້ ເລີ່ມແດດມາແລ້ວບັດນີ້. ເອົາຕູ້ໄປທຳໄປ ເອົາຕູ້ໄປພັກ. ອ້າຍທົງເພິ່ນກໍຫຍິບສອບສຸດທ້າຍເນາະ ທາງນ້ອງສາກໍຫຍິບແລ້ວແຫຼະສອບນະ. ອ້າຍທົງເພິ່ນຫຍິບບັດນີ້. ໂອ້ ປາໂທ້ ໜ້າທານເນາະ. ອັນນີ້ກະຊິເປັນໜ້າຖ່ານທີ່ເຫຼືອເນາະ ເຮົາກະຊິເອົາໄປດັງເອງເນາະ ເກັບເອົາໄປດັງ. ໂຕນີ້ກະແມ່ນ ອ້າຍທົງເພິ່ນກະຍັງຫຍິບຢູ່ເນາະຕອນນີ້. ປາໂທ້ ລວມເບິດກະໄດ້ຈັກສອບບໍ່ອ້າຍທົງ? 15 ບໍ່? ລວມເບິດໄດ້ 15 ສອບເນາະ. ເຕົານີ້ກະຖືວ່າໄດ້ຫຼາຍຢູ່ເນາະ ຖ້າມັນບໍ່ໝຸ່ນນີ້ກະຊິໄດ້ຫຼາຍກວ່ານີ້. ແຕ່ອັນນີ້ມັນໝຸ່ນກະຍັງໄຄເນາະ ໄດ້ທັງຫົວມັນ ທັງຫົວມັນມື້ຄືນນີ້ກະໄດ້ 11 ເນາະ ໂຕທີ່ເຮົາຂວັດມື້ວານນີ້ ເຫຼືອແຕ່ທັງຫົວນະໄດ້ແຕ່ສີ່ສອບເນາະ. ຖົມຂີ້ເລື່ອຍມັນໄດ້ 20 ແມ່ນ ຖົມຂີ້ເລື່ອຍນີ້ໄດ້ 20 ພຸ້ນໃດ ເຖິງ 20 ປາຍພຸ້ນໃດ ຖົມຂີ້ເລື່ອຍນະ. ແຕ່ອັນນີ້ເຮົາຂວັດຈົນຮອດຫົວຫາ ກະໄດ້ຖ່ານສີ່ສອບເນາະ. ມື້ວານນີ້ຂວັດທັງຫົວມັນເປັນໄມ້ໃຫຍ່ ກະໄດ້ຖ່ານ 11 ສອບເນາະ. ກະຍັງດີເນາະ ທັງຫົວໄດ້ 11 ສອບມື້ວານນີ້ ເກັບຕອນກາງຄືນກັບນ້ອງລິນກັບອ້າຍທົງ. ໂອ້ ທາງອ້າຍທົງເພິ່ນກຳລັງຫຍິບຖ່ານເນາະ. ໂດຍ ມື້ນີ້ທາງນ້ອງສາກະຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.